ສຸກສະບາຍດີທຸກໆທ່ານທຸກໆຄົນເນາະພີ່ນ້ອງເນາະ. ມື້ນີ້ຊິພາພີ່ພານ້ອງມາກິນໝູພີ່ນ້ອງ. ເພິ່ນຈະເຮັດຄົວໝູກິນເລີ່ມສະເຫຼີມສະຫຼອງປີໃໝ່. ພຸ້ນ ຢູ່ຂ້າງນີ້ ເພິ່ນກຳລັງເລີ່ມກິນປີໃໝ່ພີ່ນ້ອງ. ກິນສະເຫຼີມສະຫຼອງປີໃໝ່. ໄປເບິ່ງນຳກັນເພິ່ນກິນແນວເລີພີ່ນ້ອງ. ນີ້ ເພິ່ນເຮັດຄົວໝູ. ທາງຫົວໜ້າໂຮງສີໂຮງຊອຍເພິ່ນລະມີໝູໂຕໜຶ່ງມາກິນສະເຫຼີມສະຫຼອງປີໃໝ່ ແລ້ວກໍເພິ່ນເອີ້ນເອົາຍາດຕິພີ່ນ້ອງ ເພິ່ນສະໜິດມິດສະຫາຍ ເພິ່ນໃກ້ຊິດມິດໃກ້ຄຽງ ມາກິນສະເຫຼີມສະຫຼອງປີໃໝ່. ບັດຮອດມື້ 13 14 ພະຢ້ານການໄປເຮັດຂວັນເຮືອນນັ້ນ ໄປເຮັດຂວັນເຮືອນນີ້ ມີຈັກເຮືອນດອງ ມີຈັກອອງຂວັນ ແລ້ວເພິ່ນລະເລີຍສະເຫຼີມສະຫຼອງກ່ອນ ວັນທີ 6 ເພິ່ນເປີດເລີຍມື້ນີ້. ເພິ່ນກໍມີການສະເຫຼີມສະຫຼອງ ມີໝູເຖິກບັກໃຫຍ່ນີ້ພີ່ນ້ອງ 30 ໂລ. ມາກິນນຳກັນ ທຸກຄົນທຸກໆທ່ານເດີພີ່ນ້ອງເດີ. ມາກິນນຳກັນພີ່ນ້ອງ. ໂອ້ຍ ກິນແບບບ້ານໆ ພີ່ນ້ອງ ກິນແບບບໍ່ໄດ້ເຄີໄຟເບິ່ງເຂົາກິນນະຫັ້ນນະ. ໂອ້ ປາດອອກມາແລ້ວກໍກິນ ພາກັນກິນເລີຍ ຍອມໆໆ ກິນເລີຍ. ປາດໂທ້ ຄັກແທ້ພີ່ນ້ອງເອີຍ. ອໍ ມາ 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 ພີ່ນ້ອງ ມາກິນນຳກັນ ມາກິນນຳກັນມື້ນີ້. ນີ້ ຈົວດຈາດພີ່ນ້ອງ.